ນບໍ່ໄດ້ດອກເດີ ຜູ້ຊາຍຄືເກົ່າ ຢູ່ເປັນກຳລັງໃຈໃຫ້ຊື່ໆ ຜູ້ຊາຍເຈົ້າມີເດີ ມັນໃຫຍ່ ນີ້ອັນນັ້ນນະ ອັນນັ້ນພວກອັນນັ້ນນະ ໂຕອັນນັ້ນນະ ພະມ້າຫັ້ນນະ ໂຕຊາວດອຍຫັ້ນ ພີ່ເອົານີ້ໄໝ? ໂອ້ ຢ້ານລົດມັນໄຫຼຫັ້ນເດ້ ສາວນັ້ນກໍເຂົ້າໃຈວ່າ ເອົາຕອນນີ້ເລີຍເຫ ລອ? ກໍເອົາຕອນນີ້ລະ ພີ່ຈະເອົາ ໄປອັນນີ້ມັນກໍໂຄໂລເກເລແລ້ວ ແຕ່ວ່າຂົນປາໄວ້ຍາມຝົນຕົກ ເອົາລົງວາງ ຍາມມັນເລະ ເພາະນີ້ນະ ເຮົາໄປກິນມາແລ້ວ ໂອ້ຍ. ລົງກໍບໍ່ເບກ ລົງເລີຍ ລົງ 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 ຊິດຊ້າຍແລ້ວຈັບກາງດ້ວຍ ໂອ້ ລົງຢູ່ນີ້ມານີ້. ອັນນັ້ນກະລຽນເຈົ້າ ທີ່ມຶງມາ ໝູ່ເຮົາເປັນຄົນເຊື່ອ ຜູ້ວາງເອນຊິ ເພາະວັນນັ້ນຫັ້ນມີຫີນແລ້ວ ນີ້ນະ ນີ້ຊື່ຕິ ຂອງເອນນີ້ນະ ຕ້ານໄມ້ມັນໂຍດໄປຊະ ເອົ້າ ຜູ້ໃດມາມັນກໍເລືອກໄວ້ອີກ ມີຄຸນຄ່າມັນຄ່າ ຍາມຍ່າງ ຍາມບໍ່ມີຫີນຄຸນຄ່າ ຍ່າງມານີ້ ຍາມມາໃຫ້ກໍຈອດຈື່ເລີຍ ເອົາຫີນໃສ່ ຊົມເຊີຍ ຊົມເຊີຍ ລົງຈາກວຽກ ກູລົງໂອເຄແຄ່ນີ້ແຫຼະ ໄປ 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 ໂອ້ຍ ພໍແລ້ວບໍ່ແລະ ໄກ່ລະມັນຂາດເອົາມາ ໃຫຍ່ເນາະ ບ່ອນນັ້ນຫຼາຍ ບ່ອນນັ້ນກໍກັນດານຄືກັນ ບ່ອນນັ້ນຫຼາຍເຕີບ ບ່ອນເອນເອົາຫຼາຍເຕີບ ເອົາຕົງຂີ້ງົວຂີ້ຫຍ້າ ຂີ້ງົວຂີ້ຫຍ້າມັນລົງເລີຍ. ມັນສັກແລ້ວນະນີ້ ໂອ້ຍ ຢ່າເອົາສົກລົງຫຼາຍ. ມັນສັກ ໂອ້ ພະຍາບານ ຂອງບ້ານ ຂອງບ້ານ ກໍບ້ານແລ້ວ ທຸກຄົນເຈົ້າພັດບໍ່ເສຍພາສີ ກໍມັນຊິສໍ້ຫັ້ນນະ ເວົ້າມາຢູ່ສູງເລີຍ ຄັນວ່າໄປຊື້ ໄປຊື້ ໄປຊື້ກໍເສຍເງິນຊື່ໆນັ້ນແຫຼະ ໄປເອົາເງິນໃຫ້ເຈົ້າຂອງເລົ້ານີ້ ໄດ້ເສຍສອງເທື່ອໃດ໋ ດຽວມັນຊິເອົາ 2 ລ້ານ ລາວບໍ່ຂາຍ ອ້າວ 2 ລ້ານຈະໄດ້ໄປເສຍໃຫ້ລາວ 2 ລ້ານ ແລ້ວມາເສຍໃຫ້ພໍ່ບ້ານ 2 ລ້ານນີ້ໄດ໋ ເພາະວ່າດິນພໍ່ບ້ານເດ້ນີ້ ມັນແມ່ນດິນບຸກຄົນ ບອກມັນ ຈະນອນໄດ້ເສຍເງິນສອງເທື່ອ ມັນຂຶ້ນກັບພໍ່ບ້ານໄດ້ດິນຕອນ ຊື້ເອົາມັນ ລາວບໍ່ຂາຍໃຫ້ ເພາະວ່າເຈົ້າຂອງເລົ້າເຂົາບໍ່ໄດ້ເສຍທີ່ດິນໃດ ມັນບໍ່ມີໃບຕາດິນ ມັນມາເວົ້າແນວນີ້ ມັນວ່າລາວບໍ່ຂາຍ ມັນເປັນແນວນັ້ນ ຂາຍຫາເລົາຈັ່ງໄດ້ ເສຍໃຫ້ປ້າ ລວມມັນກໍວ່າຂອງລວມ ຂອງບຸກຄົນມັນກໍວ່າຂອງບຸກຄົນ ໃນບ້ານມັນກໍມີເທົ່ານັ້ນເທົ່ານີ້ຕໍ່ ຖ້າຜູ້ໃດບໍ່ເສຍມັນກໍເປັນດິນລວມເບິດ ແຕ່ໃນເລົ້າຂ້ອຍຫັ້ນ ໃຜຢາກໄປຢູ່ກໍໄດ້ ດິນລວມນະ ໃຫ້ເຈົ້າເສຍບໍ່ ມັນກໍເປັນດິນບຸກຄົນ ເພິ່ນກໍບໍ່ໄດ້ວ່າແລ້ວ ເພິ່ນໃຫ້ເສຍ ເຈົ້າກໍບໍ່ເສຍ ໃບທີ່ດິນ ຖ້າຈະເສຍກໍເປັນຂອງເຈົ້າ ຂອງເພິ່ນກໍບໍ່ແມ່ນຈະໃຫ້ເສຍທີ່ ບັດຈະຄ້ຳຈະຂາຍ ບັດບໍ່ມີກໍຍາກອີກ. ແມ່ນພວກເຮັດວຽກ ທັງພວກເຮັດວຽກ ເຂົາກໍວ່າເຈົ້າເຊື່ອງດິນເນາະລຸງ. ເຮົາບໍ່ຮູ້ ມັນມີທາງອອກຫຼາຍ. ແຕ່ກ່ອນມັນກໍຍັງວ່າ ໂອ້ ຢາກໄດ້ເງົາໃຫຍ່ໆເດ້ ເຂົາວ່າ. ຄືເບິດ. ແມ່ພໍ່ບ້ານກໍປວດຫົວແລ້ວ ແບະຍາມແລງ ຈັກຊິເຮັດຈັ່ງໃດ ເອົາເປັນຄືພໍ່ບ້ານບອກເປັນຫຍັງແຫຼະ ຖ້າພໍ່ບ້ານປະກາດກໍປວດຫົວເດ້ພໍ່ບ້ານ. ໂອ້ ຂໍເອົາໄປນັ້ນລະ ຊື້ໃໝ່ໂລດ ເອົາໄປນັ້ນ. ສຳເລັດ ສຳເລັດ ໄປອີກຂັ້ນໜຶ່ງ ສືບຕໍ່ຄລິບໜ້າ. ເອົາ ໂອເຄ ເບິດ. ເອົາ ແມ່ນ ເພາະວ່າຄືເຈົ້າຢູ່ ມັນຕ່ຳໂພດເນາະ. ໃຫ້ລົດເຂົາອີກ ເຂົາອັນມາແກ່ ຂຸດດິນຂຸດຫຍັງ ຂໍຈັກລົດໜຶ່ງ ເອີ ໄດ້ຢູ່ ບາດຍາມເຂົາລົງນາ ໝູ່ບ້ານ.